ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມາພົບກັບກ້າວກົງອີກຄັ້ງເນາະ. ມື້ນີ້ຈະມາຕໍ່ຈາກວິດີໂອທີ່ແລ້ວ ຫຼັງຈາກເຮົາເຮັດຫຍັງກໍ ຢືນຢັນຕົວຕົນຈາກ BX ແລ້ວເນາະ. ມື້ນີ້ຈະມາຕໍ່ເປັນຕອນທີສາມເນາະ, ມາຕໍ່ກ່ຽວກັບການຜູກບັນຊີເຮົາ ຫຼືວ່າພ່ວງບັນຊີເນາະ, ມາຕໍ່ກ່ຽວກັບການພ່ວງບັນຊີເຮົາເຂົ້າກັບບັນຊີທະນາຄານ ເພື່ອຈະໃຫ້ເຮັດທຸລະກຳຕ່າງໆໄດ້ເນາະ. ແລ້ວກໍມາເລີ່ມກັນເລີຍເນາະ. ກໍຄືຫຼັງຈາກເຮົາລັອກອິນເຂົ້າອັນນ່າ ລະບົບແລ້ວເນາະ ຕາມນີ້ແຫຼະ, ແລ້ວເຮົາກໍມາທີ່ My Account ນີ້ຄືເກົ່າເນາະ. ແລ້ວກໍມາທີ່ My Fund ນີ້ເນາະ, ແລ້ວກໍເລື່ອນມາທີ່ Bank Account ນີ້ເນາະ. ພໍ Bank Account ແລ້ວເຮົາກໍໃສ່ຂໍ້ມູນຕາມນີ້. ເລືອກທະນາຄານເນາະ, ສົມມຸດວ່າກະສິກອນໄທ, ແລ້ວກໍໃສ່ເລກບັນຊີເຮົາຫັ້ນ, ນີ້ກໍໃສ່ໄປເນາະ, ໃສ່ຊື່ແທ້ເນາະ, ອັນນີ້ຊື່ ອັນນ່າ ເລກບັນຊີແທ້ເດີ, ອັນນີ້ຂ້າພະເຈົ້າໃສ່ອັນນັ້ນຊື່ໆ ບໍ່ຈື່, ເຮັດສາທິດໃຫ້ເບິ່ງເນາະ. ແລ້ວກະໃສ່ລະຫັດໄປສະນີເນາະ ຂອງອັນນ່າ ສາຂາທີ່ເຮົາລົງທະບຽນ ຫຼືວ່າເປີດບັນຊີຫັ້ນເນາະ, ໃສ່ຊື່ ໂລເຄຊັນນີ້ເນາະ ກໍຄືສາຂາໃດ, ສົມມຸດເນາະ ຂ້າພະເຈົ້າໃສ່ສາຂາໜອງຄາຍ ຕົວຢ່າງເນາະ, ແລ້ວກໍເລືອກຮູບອັນນ່າ ບຸກແບັງຫັ້ນນະ, ຮູບອັນນ່າ ປຶ້ມບັນຊີທະນາຄານເຮົາຫັ້ນນະເນາະ, ນີ້ເນາະ ຖ່າຍຮູບເນາະ ແບບນີ້ເນາະ, ແລ້ວກໍໂຫຼດເຂົ້າໄປເນາະ, ເລືອກຢູ່ນີ້ ແລ້ວກໍໂຫຼດເຂົ້າໄປ. ກໍໃສ່ພາສເວີດເຮົາຫັ້ນເນາະ, ແຕ່ວ່າຄັນຖ້າຜູ້ໃດໃສ່ພາສເວີດ two factor ນີ້ນະ ກໍຕ້ອງໄດ້ໃສ່ອີກບາດໜຶ່ງເນາະ, ແລ້ວກໍແອັດບັນຊີເຂົ້າໄປ. ຜູ້ໃດມີຫຼາຍໆບັນຊີ ຢາກແອັດເຂົ້າໄປກໍແອັດເນາະ. ນີ້ຂ້າພະເຈົ້າເຮັດໄປແລ້ວເນາະ, ຕອນເຮັດໄປແລ້ວ ເລີຍບໍ່ໄດ້ບັນທຶກໄວ້ ກໍເລີຍ ອັນນີ້ ຂ້າພະເຈົ້າພ່ວງຢູ່ນີ້ເນາະ, ເລກບັນຊີແມ່ນຕົວນີ້. ກໍເລີຍອັນນີ້ມາສາທິດໃຫ້ເບິ່ງອີກຄັ້ງໜຶ່ງຊື່ໆເນາະ. ຄວາມຈິງຕອນເຮັດໄປແລ້ວລືມອັນນ່າ ເຣຄອດເນາະ, ກໍເລີຍມາເຮັດຍ້ອນຫຼັງໃຫ້ເບິ່ງເນາະ. ພໍລຽບຮ້ອຍແລ້ວ ມັນກໍຈະຂຶ້ນມາຢູ່ນີ້ເນາະ, ເຮົາກໍສາມາດທຳທຸລະກຳຕໍ່ໄດ້ເລີຍ, ທຳທຸລະກຳກ່ຽວກັບການຊື້ຂາຍແມ່ນຫຍັງຕ່າງໆໄດ້ເລີຍ. ການໂອນເຂົ້າໂອນອອກຂອງອັນນ່າ ເງິນຜ່ານ BX ນີ້ວ່າຊະ, ຜ່ານອັນບິດຄອຍ, ຜ່ານ ມັນມີຫຼາຍໆອັນດອກ, ຫຼາຍສະກຸນເງິນ ຄຣິບໂຕເຄີເຣນຊີຫັ້ນນະ. ອັນນີ້ມັນເອົາມາຜູກໄວ້. ກໍຂໍຂອບໃຈເນາະ ສຳລັບທ່ານທີ່ຮັບຊົມ ແລ້ວກະກົດໄລ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມເນາະ. ຂໍຂອບໃຈ.